ເສັ້ນທາງຂຶ້ນໄປພູມາຫາບັກຈອມເນາະ. ຂີ່ເຮືອຈັກໄປເນາະ ສະມາຊິກເຮົາ. ອັນນີ້ກໍຄືສັນພູເນາະ. ຂຶ້ນໄປເລາະປ່າເນາະ ຜະຈົນໄພ. ສະມາຊິກເຮົາກະຫຼາຍຄົນ 10 ປາຍຄົນ ໃສ່ເຮືອຈັກບັກໃຫຍ່ ໜ້າຈະສອງຕົນ ເພື່ອອັນຮັບນ້ຳໜັກໄດ້. ຊ່ວງນີ້ນ້ຳມັນບົກແຫ້ງເນາະ ແຕ່ກ່ອນນ້ຳຈົນເຊັດ ມັນມີແຕ່ພູເນາະ. ເສັ້ນທາງເນາະ ການເດີນທາງຈະໃຊ້ເຮືອເນາະ ອ້ອມແອ້ມມີແຕ່ພູ. ສະເພາະຂີ່ເຮືອນີ້ໃຊ້ໄລຍະທາງຢູ່ຊົ່ວໂມງໜຶ່ງເນາະ 2 ຊົ່ວໂມງເນາະ ສະເພາະເດີນທາງໂດຍການຂີ່ເຮືອຈັກເນາະ. ມ່ວນບໍ່ໝູ? ມ່ວນບໍ່? ຍັງບໍ່ທັນຮອດເທື່ອເນາະ. ສຳລັບການໄປຈະໄປເຖິງຈຸດໝາຍຈະມີຢູ່ສາມລຳດັບ ກໍຄືອັນທີໜຶ່ງກໍຂີ່ລົດ ລົດກະຈອດຢູ່ທ່າເຮືອເນາະ. ທີສອງກະຂີ່ເຮືອ ເຮືອທີ່ເຮົາຂີ່ປັດຈຸບັນນີ້ແຫຼະ. ແລະ ຫຼັງຈາກຮອດຈຸດໜຶ່ງແລ້ວກະ ຈຸດທີສາມກະຄືຍ່າງເນາະ ຍ່າງໄປຮອດເປົ້າໝາຍ ໜ້າຈະໃຊ້ເວລາຢູ່ 4 ຫາ 5 ຊົ່ວໂມງເນາະ ເຖິງຈຸດໝາຍ. ແລ້ວກະຈຸດນັ້ນກະເປັນຈຸດພັກເນາະ ຕ້ອງພັກເລີຍຈຸດ. ແຕ່ກ່ອນນ້ຳຫຼາຍມັນຈະວິວສວຍເນາະ. ໂອ້ ມັນມີທາງເວັ້ນບ່ອນໜຶ່ງ ໄປທາງນັ້ນເນາະ. ໄປບໍ່ຫີນ ລະດັບ 4-5 ຊົ່ວໂມງພຸ້ນລະ ຂີ່ລົດເນາະ. ອັນນີ້ຈະເປັນເສັ້ນທາງເລີຍເດ້ ຂຶ້ນເທິງຫຼັງພູ ເສັ້ນທາງຂຶ້ນໄປບໍ່ຫີນ ຫີນອ່ອນ ຫີນຫາດເນາະ ຫີນທີ່ວ່າຈີນສຳປະທານເມື່ອກ່ອນ. ຫວາດສຽວເນາະ ມີໄມ້ຫຼາຍ. ອັນນີ້ຈະເປັນຈຸດ ອັນນັ້ນກະຣີວິວເນາະ ເສັ້ນທາງຂຶ້ນໄປພູເນາະ ໄປຜະຈົນໄພເນາະ ເລາະເບິ່ງສະຖານທີ່ ໄປກວດສອບວ່າມັນເຂດຈຸດເກົ່າ ຈຸດທີ່ເຄີຍໄປ ວ່າມັນຊິປ່ຽນຮູບຮ່າງແບບໃດເນາະ ມັນຊິອອກ ມັນຊິເປັນເໝືອນເດີມ ຫຼືມັນຊິປ່ຽນແປງເນາະ. ອັນນັ້ນຈະເປັນເສັ້ນທາງຂຶ້ນໄປບໍ່ຫີນເນາະ ແຕ່ວ່າເຮົາຈະບໍ່ໄດ້ໄປບໍ່ຫີນ ເຮົາຈະໄປຈຸດຕ່າງອີກ ກະຄືເລາະເບິ່ງ ເລາະຊົມຣີວິວ ຈະໄປຣີວິວສະຖານທີ່ທີ່ມີຕົ້ນໝາກຈອງເນາະ. ຕົ້ນໄມ້ຕາຍເບິດ ເພາະວ່າມັນ ອັນນີ້ເປັນອ່າງເກັບນ້ຳຂອງເຂື່ອນນ້ຳປົງ 3 ເນາະ ຈຸດນີ້. ທີ່ກໍມາແຕ່ພຸ້ນເນາະ ມາແຕ່ປ່າ. ຜ່ານໄປແລ້ວ 30 ນາທີເນາະ ຍັງບໍ່ທັນຮອດເນາະ. ເຮົາຈະຖ່າຍບາງຈຸດ ຈຸດໝາຍເຮົາຊິໄປກໍຄືໝ່ອງທີ່ຍາກທີ່ສຸດ ຍາກທີ່ສຸດ ຂອງຍາກທີ່ສຸດກໍຄືເຮົາເວົ້າພາສາລາວບໍ່ໄດ້ເນາະ ເວົ້າແຕ່ພາສາຊົນເຜົ່າກັບພາສາຫວຽດເນາະ ຈຸດທີ່ເຮົາຈະໄປເນາະ. ແຕ່ວ່າມື້ນີ້ເຮົາຈະບໍ່ຮອດ ໜ້າຈະເປັນມື້ອື່ນ ຫຼືວັນພຸ່ງນີ້ເນາະ ເຮົາຈະຮອດຈຸດທີ່ວ່າມັນຄ່ອນຂ້າງແບບສັກສິດອີ່ຫຼີອີ່ຫຼໍແຫຼະ ຕາມຄວາມເຊື່ອຖືເນາະ ແບບວ່າເຮົາເວົ້າພາສາລາວບໍ່ໄດ້ ເວົ້າແຕ່ພາສາເຜົ່າ ຫຼືພາສາຫວຽດເນາະ ເຮົາຊິໄປຈຸດນັ້ນ ຈຸດທີ່ເຮົາຈະໄປ ວ່າຊິໄປເບິ່ງຄວາມທ້າທາຍເນາະ ຂອງຈຸດນັ້ນວ່າມັນຊິມີຫຍັງແດ່ ວ່າມັນຊິເປັນໄປແບບໃດ ເພາະວ່າຈຸດທີ່ຈະໄປນີ້ກໍຄືແບບມັນມີອັນສິ່ງທີ່ຢາກເຫັນກໍຄືແບບມັນມີພືດຜັກທີ່ວ່າມັນເກີດເອງ ເປັນໝາກແຕງ ໝາກພິກຫຍັງ ຫຼືວ່າເຄື່ອງບໍລິໂພກຕ່າງໆ ເກືອບຄົບທຸກຢ່າງເນາະ ທີ່ວ່າເຮົາສາມາດກິນໄດ້ ແຕ່ບໍ່ ແຕ່ວ່າບໍ່ສາມາດເກັບເອົາເມືອໄດ້ເນາະ ມີແຕ່ກິນຢູ່ກັບຫັ້ນໄດ້ເນາະ. ເຮົາຊິໄປເບິ່ງຈຸດຫັ້ນແຫຼະ ຈຸດໝາຍຂອງເຮົາ ເປັນສັນພູເນາະ. ເຊິ່ງຈຸດດັ່ງກ່າວຫັ້ນ ຖ້າວ່າບຸກຄົນໃດທີ່ປາກພາສາລາວເນາະ ມັນຈະເກີດມີປາກົດການເຫດການເກີດຂຶ້ນກັບບຸກຄົນນັ້ນ. ຕົວຢ່າງເນາະ ມັນຈະເກີດເປັນຝົນຕົກ ຟ້າຮ້ອງ ຟ້າເຫຼື້ອມ ມັນເປັນດິນອ່ອນ ຫຼືວ່າມີສິ່ງທີ່ແປກປະຫຼາດປາກົດຕົວຂຶ້ນມາເນາະ ຖ້າເຮັດຜິດກົດຂອງຈຸດໆນັ້ນເນາະ. ມັນມີຄວາມສ່ຽງຫຼາຍ ສ່ຽງຕໍ່ກັບຮ່າງກາຍຂອງເຮົາເອງເນາະ ຖ້າວ່າເຮົາເຮັດຜິດກົດຂອງຈຸດນັ້ນເນາະ. ແບບວ່າມັນມີຄວາມທ້າທາຍ ເຮັດໃຫ້ຊາວມວນຊົນຄົນເຮົາຢາກໄປເບິ່ງໄປຊົມເນາະ. ອັນນີ້ກໍຄືແມ່ນ້ຳເນາະ ນ້ຳທີ່ເພິ່ນກັກຂັງໄວ້ເຂື່ອນເຊກະໝານ ເຂື່ອນນ້ຳກົງ 3 ເນາະ. ກະຢູ່ເທິງພູເນາະ ພູນີ້ກະ ອັນນີ້ພູຫຍັງບໍ່ນີ້ບໍ່? ພູໃດ? ເຂດແຖວນີ້ ຮະ? ມອງໄດ້ຈຸດທີ່ເຮົາຈະໄປ ຈຸດຫັ້ນເນາະ ຈຸດນັ້ນກໍຄືຈຸດທີ່ເຮົາ ເປົ້າໝາຍເຮົາໄປ. ອັນນີ້ກໍຄືແຄມເຂົາຢູ່ເນາະ ຈຸດນີ້ກໍຄືຈຸດອັນນັ້ນ ມັນຂຶ້ນກັບເມືອງພູວົງ ເມືອງພູວົງ ແຂວງອັດຕະປື ພາກໃຕ້ຂອງ ສປປ ລາວເນາະ. ຈຸດນີ້ ຈຸດທີ່ມັນມີຊັບພະຍາກອນຄ່ອນຂ້າງຫຼາຍເນາະ ເປັນຕົ້ນແມ່ນບໍ່ຫີນອ່ອນ ກໍຄືຈຸດນັ້ນເນາະ ຈຸດພູຫີນອ່ອນທີ່ຈີນ ຈຸດທີ່ວ່າຈີນສຳປະທານເນາະ ສຳປະທານກໍມີຫີນອ່ອນຫີນຫາດຫຼາຍໆແນວ ກໍຄືມັນມີຈຸດສັກສິດຫຼາຍບ່ອນ ທີ່ເຮັດໃຫ້ຄົນເຮົາເຄົາລົບນັບຖືເນາະ. ຖ້າບໍ່ປະຕິບັດກໍມັນຈະເກີດມີເຫດການຕ່າງໆເນາະ. ນີ້ກຳລັງປູກ ອັນສຳລັບຄລິບ EP ນີ້ກໍຂໍໝົດພຽງເທົ່ານີ້ເນາະ ກໍຊິຖ່າຍລົງອີກຄລິບຕໍ່ໄປເນາະ ກໍຕິດຕາມຊົມ ຈະຣີວິວຈຸດຕ່າງໆທີ່ຂ້າພະເຈົ້າໄດ້ຜ່ານໄປເນາະ ໃຫ້ທຸກໆທ່ານໄດ້ຮັບຊົມເນາະ. ກໍຂໍຈົບຄລິບພຽງເທົ່ານີ້ເດີ.